ມາພີ້ເລີຍ. ເຈົ້າກໍຖ່າຍໂລດ ເອີ ຖ່າຍ. ເນາະ ເຈົ້າ ສະບາຍດີເນາະ ເບິດສູ່ຜູ້ສູ່ຄົນເນາະ. ຂ້າພະເຈົ້າໂຈ້ລຸງໂລດ ບໍລິການໂລງສົບເນາະ. ກະມື້ນີ້ກະໄດ້ຮັບແຈ້ງເຫດ ຫຼືວ່າເຄສເນາະ ມີຜູ້ຈົນທຸກຍາກອະນາຖາເນາະ ບໍ່ມີ ເພິ່ນກະມີລູກສາມຄົນ ແມ່ນບໍ່ແມ່? ໂດຍ. ມີລູກສາມຄົນ ຍ່າງພີ່ເຈົ້າ. ອັນນີ້ເປັນແມ່ບ້ານ. ໂດຍ. ຊື່ວ່າຈັ່ງໃດ? ຊື່ຈັນສະໝອນ. ແມ່ບ້ານຈັນສະໝອນເນາະ ເພິ່ນກະໄດ້ຕິດຕໍ່ກັບນາງອີ່ຫຍັງ ທີ່ເພິ່ນຕິດຕໍ່ມາ? ນາງ ລືມຊື່ລາວແຫຼະ. ເອີ ແບບວ່າລາວມາຢູ່ບ້ານບໍ່ເຮີເດ້. ຢູ່ອັນນີ້ແມ່ນບ້ານໂນນຊົມພູ ເມືອງສອງຄອນ ແຂວງສະຫວັນນະເຂດເນາະ. ເພິ່ນໄດ້ຕິດຕໍ່ຂ້າພະເຈົ້າໄປວ່າ ມີຄອບຄົວຊື່ອ້າຍຍຸ ຍຸ ອ້າຍຍຸເນາະ ອາຍຸປະມານເກືອບ 40 ປີເນຍ ເພິ່ນມີລູກສາມຄົນ ແລ້ວກະມີເມຍ ເປັນຄອບຄົວອະນາຖາ ທຸກຍາກເນາະ. ແມ່ນ. ເພິ່ນກະມີອາການເຈັບໂຊ ທາງອ້າຍຍຸເພິ່ນເປັນພະຍາດຕັບລະ ຂ້ອຍເບິ່ງເນາະ ທ້ອງໄຂ່ເປັນພະຍາດຕັບ ແລ້ວກະເຫັນຄົນຮຽກຮ້ອງມາເນາະ ເຂົາຕິດຕໍ່ມາ ສົ່ງຮູບໄປໃຫ້ເບິ່ງ ຂ້ອຍກະຢາກມາເບິ່ງເນາະ ຕົວຈິງວ່າມັນເປັນແບບໃດ ມີການທຸກຍາກລະດັບໃດເນາະ ອາການເຈັບເປັນຂາດເຂີນສ່ຳໃດ ຂ້ອຍກະມາເບິ່ງເນາະ. ມາ ອ້າວ ພໍດີເລີຍ. ສະບາຍດີເອື້ອຍ. ຢູ່ໝົດຕິລູກ ຢູ່ໝົດຕິ. ອັນນີ້ ເມຍລາວ. ອັນນີ້ແມ່ນເມຍບໍ່? ແມ່ນ. ຊື່ວ່າຈັ່ງໃດເອື້ອຍ? ຊື່ກູດ. ໂອ້ ໂອ້ ໂທດ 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 ຊື່ກູດ. ໂດຍ. ເອື້ອຍກູດນີ້ຈັກປີເອື້ອຍ? ຂໍອະນຸຍາດ. 35 ປີ. 35 ໂອ້ ກະສ່ຳກັນເດ້ ບໍ່ເອີ້ນເນາະ ເອີ້ນໃນນາມເນາະ. ໂດຍ. ເຈົ້າຂ້ອຍ ເອີ ຂ້ອຍກະອາຍຸສ່ຳກັນ. ມາຢູ່ນີ້ຈັກປີແລ້ວເອື້ອຍ? ມາຢູ່ບ້ານໂນນຊົມພູ ໄດ້ 10 ປີ. ເມືອງສອງຄອນເຮົານີ້ 10 ປີ. ອໍ ເອື້ອຍຮູ້ບໍ່ວ່ານ້ອງມານີ້ມາເພື່ອຫຍັງ? ຮູ້ເລັກນ້ອຍ ຮູ້ພໍແລ້ວ. ອັນນີ້ເຮົາເວົ້າແບບນັ້ນເລີຍເນາະ. ມີຄົນຕິດຕໍ່ຂ້ອຍມາວ່າຄອບຄົວເຈົ້າມີຄວາມຕ້ອງການຄວາມຊ່ວຍເຫຼືອທາງດ້ານຫຼາຍໆຢ່າງເນາະ. ແມ່ນທາງຄອບຄົວເອື້ອຍມີຊື່ອ້າຍຍຸ ເພິ່ນເປັນພະຍາດຫຍັງເອື້ອຍ? ເວົ້າຄວາມຈິງ. ປວດຕອນທີແລກເພິ່ນກໍວ່າເປັນໝາກໄຂ່ຫຼັງ ເປັນຕັບ ໝາກໄຂ່ຫຼັງອັ່ງນ້ຳ. ໝາກໄຂ່ຫຼັງນ້ຳ ໝາກໄຂ່ຫຼັງບໍ່ທຳງານ. ໂດຍ. ເອີ ນີ້ແມ່ນລູກແລ້ວເນາະ. ໂດຍ. ໄປ ມາທາງພີ້ເອື້ອຍ ມາຢືນຊົມ. ອັນນີ້ແມ່ນເຮືອນໃນເບື້ອງຕົ້ນແມ່ນບໍ່? ໂດຍ. ຕອນທີ່ມີ ມີກຳລັງ ຕອນທີ່ມີກຳລັງຢູ່ເນາະ. ໂດຍ. ທີ່ກຳລັງສ້າງກຳລັງສາກໍໄດ້ສ່ຳນີ້. ໂດຍ. ໂອ້ ນີ້ລູກວ່າ ໂອ້ ກຳລັງເປັນຕາແພງເລີຍ. ໂອ້ຍ ຈ້ຳມ່ຳເນາະ. ໄປ ມາທາງພີ້ດີກວ່າ. ນີ້ທາງເຂົ້າຢູ່ພີ້. ອັນນີ້ ເປີດຢູ່ປະຕູທາງໃດ? ອັນນີ້ແມ່ນເຮືອນເພິ່ນພາຍໃນເບື້ອງຕົ້ນເນາະ. ແມ່ນ ມາຢູ່ນຳກັນທຳອິດ ມາຢູ່ນຳກັນທຳອິດ ແມ່ນເຮືອນຫຼັງນີ້. ແມ່ນ. ບ້ານໂນນຊົມພູ ເມືອງສອງຄອນ ແຂວງສະຫວັນນະເຂດ. ອັນນີ້ຄືນາງ ນາງກູດ ນາງກູດເນາະ. ແມ່ນ ເມຍຂອງເພິ່ນ ກູດ ເມຍຂອງອ້າຍຍຸ. ໄປ ມານັ່ງຄຸຍກັນຢູ່ນີ້ກ່ອນເນາະ. ພາລູກເຈົ້າມາເນາະ. ເຫັນບໍ່? ຊັດມາ ນັ່ງ ບໍ່ ນີ້ກໍມີໃສ່ລູກເອື້ອຍ ໄປໃສ່ ລູກສອງຄົນມາ. ອ້າຍ ກິງເອີຍ ມາພີ້ ກິງ ມາພີ້ ມາພີ້ລູກ ຈຶ່ງເຫັນ ມາ ເອົາບໍ່ ມາພີ້ເອື້ອຍ ຍາມມາ ຍາມມາພີ້ ມາພີ້ພຸ້ນ. ເອີ ອັນນີ້ແມ່ນ ປັດຈຸບັນນີ້ແມ່ນເຮັດ ແມ່ນເຮັດຫຍັງ? ກໍບໍ່ໄດ້ ໂອເຄ ໃສ່ຜົວໂຊມານີ້ແຫຼະ ກໍບໍ່ໄດ້ເຮັດຫຍັງ. ຕັ້ງແຕ່ ຕັ້ງແຕ່ ລາວໂຊມານີ້ຈັກປີລະ? ໄດ້ປີໜຶ່ງແລ້ວ. ປີໜຶ່ງທີ່ລາວໂຊມາ. ສະຫຼຸບລະເປັນໝາກໄຂ່ຫຼັງອັ່ງນ້ຳ. ໝາກໄຂ່ຫຼັງບໍ່ທຳງານນັ້ນແຫຼະເນາະ. ແລ້ວກໍເປັນຕັບ ຕັບນີ້ເປັນຕັບໄວຣັສຕັບ ຫຼືວ່າຕັບເປື້ອນ ຕັບຫຍັງນະ ມະເຮັງ. ເພິ່ນກໍເວົ້າ ມະເຮັງບໍ່? ຄ້າຍໆແບບ ຕັບ ຕັບແຂງ ແຂງ. ອໍ ກະໃນຕອນນີ້ເນາະ ທາງນ້ອງ ແລ້ວກະໄດ້ ຄືເອື້ອຍຮູ້ຫັ້ນລະ ຂ້ອຍໄດ້ຮັບແຈ້ງມາ ຂ້ອຍກະຢາກມາເບິ່ງສະພາບການ. ເອື້ອຍມີລູກສາມຄົນ ຜູ້ຊາຍເບິດສາມ ຜູ້ຍິງບໍ່? ຜູ້ຍິງພຸ້ນລະ. ແລ້ວຄົນໜຶ່ງອາຍຸຈັກປີລະ? ເບິ່ງຄ່ະ 15 ປີ. ຄົນໜຶ່ງ 15 ປີ. ເພິ່ນບໍ່ໄດ້ມາຢູ່ ເພິ່ນຢູ່ຜູ້ຢູ່ບ້ານ. ເວົ້າແຮງຈັກໜ້ອຍເນາະ. ເປັນລູກຜົວກ່ອນ. ລູກຜົວກ່ອນ. ໂດຍ ລູກຜົວຄົນກ່ອນ. ແລ້ວເພິ່ນຢູ່ບ້ານ ຢູ່ນຳເຂົາພໍ່ເຖົ້າ. ອໍ ຢູ່ບ້ານໃສເອື້ອຍ? ບ້ານຂົວນ້ຳທອນ ເມືອງປາກກະດິງ. ໂອ້ ທາງວຽງຈັນພຸ້ນ. ໂດຍ. ໂອ້ ແລະ ນີ້ ອັນ ລະລູກຄົນທີແລກກັບຜົວຄົນນີ້ນີ້ ຈັກປີ? 9 ປີ. ຄົນນີ້ 9. ໂດຍ. ຄົນນີ້ຈັກປີ? 7 ປີ. ຄົນນັ້ນຊື່ຫຍັງ? ກິ່ງ. ອໍ ຊື່ກິ່ງ. ຄົນທີສອງນີ້? ເກີ້ນ. ເກີ້ນ. ອັນນີ້ ນາງນີ້? ໃບເຕີຍ. ໂອ້ ໃບເຕີຍ ອາສະຫຍາມເນາະ. ໂດຍ ໂອ້ ຕາແພງເນາະລູກເນາະ ເດີ. ເດັກນ້ອຍສອງຄົນນີ້ຮຽນໜັງສືຢູ່ບໍ່ເອື້ອຍ? ຮຽນໜັງສື. ຮຽນຢູ່ແມ່ນບໍ່? ຮຽນຢູ່ຫ້ອງໃດເທົ່ານັ້ນ? ບອກເພິ່ນແດ່ລູກ ບອກເພິ່ນແດ່. ປ.ຫຍັງ? ປ.2. ອໍ ປ.2. ຜູ້ນ້ອງເດ້? ຄົນນີ້ ປ.ຫຍັງ? ປ.1. ອ້າຍເຮົາລົມໄດ້ບໍ່? ເຂົ້າໄປລົມກັນໄດ້ບໍ່? ເຮົາເວົ້າໄດ້ຢູ່. ເວົ້າໄດ້ບໍ່? ໄດ້ຢູ່. ໂອເຄເນາະ ເຂົ້າໄປໄດ້ບໍ່? ໄດ້. ໄປ ໄປ ເຂົ້າມາ ເຂົ້າມາ. ນອນຢູ່ ລົບກວນເພິ່ນບໍ່? ມັນສະທ້ອນແສງບໍ່? ເຫັນບໍ່? ເຫັນບໍ່? ເຫັນຊັດບໍ່? ໂອ້ ບໍ່ເປັນຫຍັງ ບໍ່ເປັນ ບໍ່ລຸກກໍໄດ້ ບໍ່ລຸກກໍໄດ້ເນາະ. ເຫັນບໍ່? ຫັນໜ້າແມ່ປ້ານີ້. ສະບາຍດີອ້າຍ ສະບາຍດີ. ອາການເຈັບເປັນ ເປັນແນວໃດອ້າຍ? ໂອ້ ໂອ້ ເຈັບບໍ່? ນີ້ນ້ອງຈັບນີ້ເຈັບບໍ່? ບໍ່ເຈັບ. ບໍ່ເຈັບເນາະ. ກິນເຂົ້າແລ້ວບໍ່? ອໍ ລຸກຍ່າງບໍ່ໄດ້ເດ້ເນາະອ້າຍເນາະ ມີແຕ່ນອນ. ພໍດີມີນ້ອງສາວເນາະ ຕິດຕໍ່ຂ້ອຍມາກັບແມ່ບ້ານ. ໂດຍ. ແມ່ບ້ານຫຍັງວະນີ້? ຈັນສະໝອນ. ແມ່ບ້ານຈັນສະໝອນ ໂທຕິດຕໍ່ຂ້ອຍວ່າມີອ້າຍເຈັບເປັນເນາະ ຄອບຄົວອະນາຖາ ຢາກໃຫ້ມາເບິ່ງ. ຄືນ້ອງນີ້ກໍມີຈິດໃຈຢາກຊ່ອຍເຫຼືອໃຫ້ແກ່ຄອບຄົວເຈົ້າ ຄືມາເບິ່ງມາແຍງນີ້ແຫຼະເນາະອ້າຍ ວ່ານ້ອງກໍມີຂອງມາຝາກມາຕ້ອນ. ກໍເປັນອັນນີ້ມາໄດ້ປີໜຶ່ງ. ໂດຍ. ແຕ່ກ່ອນເຮັດວຽກຫຍັງ? ເຮັດງານຮັບຈ້າງທົ່ວໄປ. ກໍ່ສ້າງ. ມີຜູ້ຈ້າງກໍໄປ. ມີຜູ້ຈ້າງແບບແບກເຂົ້າແບກນ້ຳ ເຮັດທຸກເມັດ ເຮັດໄດ້ທຸກຢ່າງ. ເຮັດໄດ້ທຸກຢ່າງ. ບໍ່ໄດ້ຕິ. ແລ້ວເອື້ອຍນີ້ໄດ້ເຮັດວຽກຫຍັງຜ່ານມາ? ອັນນີ້ກໍຮັບຈ້າງຄືກັນ. ຮັບຈ້າງ ໄປເບິດທຸກຢ່າງ. ໄດ້ເຮັດນາບໍ່? ປີນີ້ແຫຼະ ຖືພາຜູ້ນີ້ແຫຼະ ຈ້າງຫວ່ານເອົາ. ໂອ້ ຫວ່ານ ຫວ່ານແລ້ວກໍໄດ້ 20 ກະສອບ ບໍ່ໄດ້ເຮັດນາເຈົ້າຂອງ ກໍໃຫ້ເຈົ້າຂອງນາແດ່. ອໍ ເຮັດນາຄົນອື່ນ. ເພາະວ່າມາກໍປູ່ຍ່າກໍບໍ່ມີດິນມີດອນໃຫ້. ອໍ ປູ່ຍ່າກໍບໍ່ໄດ້ມີດິນມີດອນໃຫ້. ໂດຍ. ເພິ່ນກໍບໍ່ມີ. ໂດຍ ໂດຍ ກໍບໍ່ ຄວາມບໍ່ມີແຫຼະເນາະ. ແລ້ວກໍໄປເຮັດຂອງໄທບ້ານ ແລ້ວເພິ່ນກໍແບ່ງເອົາເຂົ້າແດ່. ໂອ້ ກໍບໍ່ໄດ້ຫຼາຍເດ້ ເຂົ້າ 25 ສອບ. ໂດຍ ໂດຍ. ແລ້ວກໍແບ່ງໃຫ້ເພິ່ນ ເຂົ້ານາເພິ່ນເຫຼືອ ແລ້ວກໍມາກິນ. ໂດຍ ໄດ້ໄປໂຮງໝໍຢູ່ບໍ່ອ້າຍ? ໄປແຕ່ແລກ. ໄປຕັ້ງແຕ່ທີແລກ ໄປເອັກ ຮູ້ຈັກ ແລ້ວກໍ ໄປກວດຢູ່ໃສ? ໄປປາກຊ່ອງ. ປາກຊ່ອງ. ໂດຍ. ຍັງບໍ່ໄດ້ເຂົ້າສະຫວັນເນາະ. ເພາະບໍ່ມີນີ້ແຫຼະ. ຍ້ອນບໍ່ມີ. ໂດຍ. ນີ້ແຫຼະເນາະ. ພໍ່ແມ່ພີ່ນ້ອງເຮົາ ຄືດັ່ງທີ່ເຫັນນີ້ແຫຼະເນາະ ໃນການເຈັບເປັນຂອງຄົນເຮົາ ຄວາມທຸກຄວາມຍາກມັນ ບໍ່ເຂົ້າໃຜອອກໃຜເນາະ. ຄົນເຮົາເລືອກເກີດບໍ່ໄດ້ ແຕ່ເຮົາເລືອກທີ່ຈະທຳ ເລືອກທີ່ຈະເຮັດໄດ້. ຄືຂ້ອຍກໍບໍ່ໄດ້ວ່າມີ ກໍບໍ່ໄດ້ວ່າລວຍເວີ ຂ້ອຍກໍມີ ພໍມີວຽກມີງານເຮັດ ກໍມີຄົນຮຽກຮ້ອງມາ ຂ້ອຍກໍຢາກມາເບິ່ງມາຊ່ອຍ ເທົ່າທີ່ນ້ອງຊ່ອຍໄດ້ເນາະ ຢ່າງເຊັ່ນເປັນອາຫານ ເປັນຂະໜົມ ເປັນເສື່ອນອນທີ່ນອນເນາະ. ແລະນ້ອງ ຕອນນີ້ນ້ອງກໍມາຊ່ອຍໃນເບື້ອງຕົ້ນກ່ອນ ເປັນທີ່ນອນ ເປັນເສື່ອ ເປັນຜ້າຫົ່ມ ເປັນໝີ່ ເປັນໄຂ່ ເປັນຂະໜົມ ນ້ອງເອົາມາຊ່ອຍ ກໍນ້ອງກໍມາເບິ່ງໂຕຈິງເນາະ. ອັນເຮືອນນີ້ນະ ພໍ່ແມ່ພີ່ນ້ອງເນາະ ເຮືອນເພິ່ນນີ້ ແຕ່ກ່ອນເພິ່ນຢູ່ເຮືອນຫຼັງນ້ອຍໂຕນັ້ນເນາະ ຕອນເພິ່ນຍັງມີແຮງຢູ່ ໄປຫາຮັບຈ້າງ ໄປຫາຮັບຈ້າງໄດ້ເງິນມາເລັກນ້ອຍ ເພິ່ນກໍມາຄ່ອຍຕັ້ງເສົາເນາະ ຕັ້ງເສົາແລ້ວກໍກໍ່ເທື່ອເລັກເທື່ອນ້ອຍ ກໍໄດ້ປະມານນີ້. ເພິ່ນ ອາຍຸກັບນາງກູດນີ້ມີລູກນຳກັນສາມຄົນ ແມ່ນ ມີ 9 ປີກັບ 7 ປີ 9 ປີກັບ 7 ປີ ແມ່ນ ຮຽນຢູ່ ປ.2 ກັບ ປ.1 ຜູ້ນີ້ນີ້ຫາກະເກີດເນາະ ໄດ້ໄປຈັກປີນີ້? 1 ເດືອນ 7 ເດືອນ ໄດ້ 7 ເດືອນ ກຳລັງໜ້າຮັກເນາະ. ອ້າຍເພິ່ນກໍມີສະພາບດັ່ງທີ່ເຫັນເນາະ ມີການເຈັບປ່ວຍ ກະເຮັດວຽກບໍ່ໄດ້ ຫາລ້ຽງຄອບຄົວກໍບໍ່ໄດ້ ອາໄສແຕ່ຜູ້ເປັນເມຍ. ທຸກມື້ນີ້ເຮັດຫຍັງຈຶ່ງເອົາຊີວິດປະທັງຄວາມຢູ່ລອດແຕ່ລະມື້? ມື້ນີ້ກໍບໍ່ໄດ້ເຮັດຫຍັງ ບໍ່ໄດ້ເຮັດຫຍັງ ອາໄສ ອາໄສອ້າຍນ້ອງຍື່ນ ອາໄສອ້າຍນ້ອງຍື່ນ ອ້າຍນ້ອງບໍ່ຍື່ນແລ້ວກໍບໍ່ມີ ແລ້ວກໍບ້ານເມືອງ ບ້ານເມືອງ ເຂົາເຈົ້າກໍບໍ່ໄດ້ຖິ້ມບໍ່ໄດ້ປະ ບ້ານເມືອງ ບ້ານເມືອງກໍບໍ່ໄດ້ຖິ້ມບໍ່ໄດ້ປະ. ໂອ້ ນ້ອງຂໍເປັນກຳລັງໃຈໃຫ້ເດີ ໂດຍ ເນາະ. ນ້ອງກໍຊື່ໂຈ້ເດີອ້າຍເດີ ໂດຍ ຊື່ໂຈ້ ຢູ່ບ້ານຄຳເຖົ້າ ເມືອງຈຳພອນພຸ້ນລະ ໂດຍ ກໍນ້ອງກໍໄດ້ມັກຊ່ອຍຫັ້ນນະ ກໍຫຼາຍໆເຄສເນາະ ໂດຍ ເພິ່ນຮຽກຮ້ອງມາ ເພິ່ນກໍຢາກມາເບິ່ງຕົວຈິງ ແຕ່ວ່າຄວາມລຳບາກເດ້ເນາະ ພໍ່ແມ່ພີ່ນ້ອງ ມີລູກສາມຄົນ ກໍຍັງນ້ອຍຢູ່ເນາະ ກໍຕົວເອງກໍມາເປັນແບບນີ້. ອ່ະ ດຽວຂ້ອຍຊິໄປຂົນເອົາເຄື່ອງລົງມາໃຫ້ ໄປກ່ອນ ຂົນນຳນະ. ໄດ້ບໍ່? ນີ້ເນາະ ຂ້າພະເຈົ້າກໍໄດ້ເອົາໄຂ່ຈຳນວນສອງແຕະ ແລ້ວກໍມີຂະໜົມເນາະ ມາໃຫ້. ຖ່າຍຮູບນຳເດີປູ່. ເດີ ເອື້ອຍ ເດີ ອ້າຍເດີ ເອົານີ້ກໍໄດ້ ເອົານີ້ ບໍ່ເປັນຫຍັງ ເອົານີ້ ມີໝີ່ ມີໄຂ່ ໂດຍ ມີຂະໜົມໃຫ້ເດັກນ້ອຍ ພໍໃຫ້ລູກ ໃຫ້ກິນເດີ ໂດຍ. ມີໄຂ່ ມີໝີ່. ໄປຜູ້ຊາຍທຳໄດ ຄືຂ້ອຍອັນນີ້ ນີ້ຢູ່ ມາພີ່ລູກ ມາ ມານັ່ງ ມານັ່ງຖ່າຍຮູບ ມານັ່ງຖ່າຍຮູບ ເອົາໄປກ່ອນ ຮຽບຮ້ອຍແລ້ວ. ນີ້ ຍາດຕິພີ່ນ້ອງກໍບໍ່ໄດ້ຖິ້ມຕິ? ໂດຍ ມີແລ້ວເນາະ ເອື້ອຍ ນ້ອງມີອັນນີ້ມາຊ່ອຍເດີອ້າຍເດີ ອັນໃດກໍອັນນັ້ນ. ອໍ ໂດຍ ຝາກເຖິງຫຍັງບໍ່ ແບບຢາກໃຫ້ຜູ້ໃຈບຸນ FC ຊ່ອຍ ມີຫຍັງຮ້ອງຂໍບໍ່ເອື້ອຍ? ມີຫຍັງຢາກຮ້ອງຂໍກໍເວົ້າ. ແມ່ນໆ ໃຫ້ນ້ອງ ໃຫ້ອ້າຍ ຜູ້ເພິ່ນໃຈບຸນໃຫ້ເພິ່ນມາຊ່ວຍມາເຫຼືອ. ໂດຍ ຂ້ອຍທຸກຍາກຂາດແຄນອີ່ຫຼີ ຂ້ອຍບໍ່ມີ. ອັນເຈົ້າບອກມາທີ່ອັນ ຖ້າແຕ່ອ້າຍແຕ່ນ້ອງມາຊ່ອຍ ຄັນອ້າຍນ້ອງບໍ່ມາຊ່ອຍ ຂ້ອຍກໍບໍ່ມີເງິນມີຄຳ ບໍ່ມີແນວຢູ່ແນວກິນອີ່ຫຼີ. ເອື້ອຍເພິ່ນກະເວົ້າງ່າຍໆຊະເນາະ ອາດຈະຕື້ນ ຢູ່ໃສເຕັນນະ ຕື້ນຕັນ ທີ່ເຈົ້າເຮັດນະ ບ້ານ ຕື້ນຕັນເນາະ ຢູ່ບ້ານໃດ? ບ້ານເຫຼົ່າບໍ? ຕື້ນຕັນ ກະຂໍອະນຸຍາດເນາະ ຝາກເຖິງຍາດຕິພີ່ນ້ອງ ຖ້າຜູ້ໃດເຫັນຄລິບຂອງຂ້າພະເຈົ້າເນາະ ຢ່າບອກບ້ານເດີ ບອກມັນຫຼາຍ ບອກບໍ່ຖືກ ກະ ບອກມັນບຸນເດີ ບອກອັນງາມທີ່ສຸດ ບອກບໍ່ໄດ້ຫ້າມໃດ ຖ້າລາຄລິບຂອງບຸນບັງຄັນ ກະສາມາດອັນມາຊ່ອຍໄດ້ເນາະ ເພາະວ່າຄອບຄົວຂອງນາງກູດ ແລ້ວກະອ້າຍຫຍຸ້ງ ເປັນຄອບຄົວອະນາຖາທຸກຍາກເນາະ ຄືດັ່ງທີ່ເຫັນນີ້ເນາະ ຫາເງິນຫາຄຳກໍອາໄສແຕ່ຜົວໃນເບື້ອງຕົ້ນເນາະ ບັດນີ້ຜົວກໍໄດ້ມາເຈັບເປັນແບບຊີ້ ກໍບໍ່ມີທາງທີ່ຈະໄປຫາ ອາໄສບ້ານ ອາໄສພີ່ອາໄສນ້ອງເນາະ ມາຊ່ອຍ ອາໄສບ້ານ ອາໄສພີ່ອາໄສນ້ອງເນາະ ຝາກເຖິງເດີສັງຄົມເນາະ ຢູ່ບ້ານ ໂນນຊົມພູ ບ້ານໂນນຊົມພູ ເມືອງສອງຄອນເນາະ ບ້ານໂນນຊົມພູ ເມືອງສອງຄອນ ແຂວງສະຫວັນນະເຂດເດີພໍ່ແມ່ພີ່ນ້ອງ ອັນນີ້ແມ່ນຄອບຄົວຂອງອ້າຍຫຍຸ້ງກັບນາງກູດ ກໍມີລູກສາມຄົນ ຜູ້ໃດຢາກມາຊ່ອຍເຫຼືອກໍສາມາດຊ່ອຍເຫຼືອເພິ່ນໄດ້ ກໍສາມາດຕິດຕໍ່ທາງຂ້າພະເຈົ້າໄດ້ເນາະ ສະພານບຸນ ໂຈ້ ລຸງໂລດ ບໍລິການໂລງສົບ ຕິດຕໍ່ມາໂດຍຕົງໄດ້ເລີຍເນາະ ຜູ້ໃດຢາກຊ່ອຍເປັນອາຫານການກິນເນາະ ທາງເອື້ອຍເພິ່ນກໍບໍ່ໄດ້ມີທາງຫາ ອາໄສພີ່ອາໄສນ້ອງທາງບ້ານມາຊ່ອຍເຫຼືອ ຜູ້ລະເລັກຜູ້ລະໜ້ອຍ ແມ່ນບໍ່? ໂດຍ ເຮົາອອກໄປນອກ ບໍ່ລົບກວນອ້າຍເພິ່ນເນາະ. ເອົາ ກະມີແຕ່ເບື້ອງຕົ້ນສ່ຳນັ້ນແຫຼະເນາະ ອັນພໍ່ແມ່ຍາດຕິພີ່ນ້ອງເນາະ ຂ້າພະເຈົ້າກໍໄດ້ຊ່ອຍເປັນໄຂ່ ແລ້ວກໍເປັນໝີ່ ເປັນທີ່ນອນ ເປັນໝອນ ເປັນຜ້າຫົ່ມເນາະ ຂ້າພະເຈົ້າກໍໄດ້ເອົາມາຊ່ອຍ. ຝາກເຖິງເດີ ຜູ້ໃດຢາກມາຊ່ອຍກໍແມ່ນຄອບຄົວອ້າຍຫຍຸ້ງກັບນາງກູດ ແມ່ນບ້ານໂນນຊົມພູ ເມືອງສອງຄອນ ແຂວງສະຫວັນນະເຂດ. ຂອບໃຈຫຼາຍໆເນາະ ພໍ່ແມ່ພີ່ນ້ອງ ຕິດຕາມ.